ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກະໄດ້ມາອັບເດດການເຈາະນ້ຳສ້າງບາດານຂອງນ້ອງໄກ່ທອງຄືເກົ່າເນາະພີ່ນ້ອງ, ເພາະວ່າລົດເຈາະນ້ຳສ້າງບາດານນະເພຕັ້ງແຕ່ມື້ວານນີ້ເນາະພີ່ນ້ອງ. ມື້ວານນີ້ລົດເພິ່ນເພນະປະມານ 11 ໂມງເນາະ, ແຕ່ທີນີ້ລະເພິ່ນກະບໍ່ໄດ້ເຈາະເລີຍ ຢຸດເລີຍ, ແລ້ວເພິ່ນກະໄດ້ມານອນນະນີ້ເນາະພີ່ນ້ອງ. ແລ້ວກະຈົນເວລາ 12 ໂມງເນາະພີ່ນ້ອງ, ທາງຊ່າງເພິ່ນນະ ເຮົາກະມາແປງໃຫ້ ຕິດໄດ້ແຫຼະເນາະພີ່ນ້ອງ, ຕິດໄດ້ແຫຼະເນາະ. ເພິ່ນກະຊິເລີ່ມ ບ່າຍ 1 ເພິ່ນຊິເລີ່ມເຈາະອີກ, ມື້ນີ້ກະໜ້າຈະຄ່ຳເນາະພີ່ນ້ອງ. ເວົ້າງ່າຍໆ ຄືເປັນມື້ທີສອງ ການເຈາະນ້ຳສ້າງບາດານທາງນ້ອງໄກ່ທອງເນາະ. ໂອເຄເນາະພີ່ນ້ອງ, ດຽວບ່າວພອນກະຊິພາທ່ານຜູ້ຊົມໄປເບິ່ງບັນຍາກາດແຖວເຮືອນແຖວຊານຂອງນ້ອງໄກ່ທອງກັນກ່ອນເນາະ ວ່າເພິ່ນມີການເຮັດອີ່ຫຍັງແດ່ເນາະ, ແລ້ວກະຊິໄດ້ໄປຖາມອັນເຈົ້າຂອງລົດວ່າລົດເພິ່ນເສຍເພາະອີ່ຫຍັງເນາະພີ່ນ້ອງ. ໄປວ່າພີ່ນ້ອງ. ນີ້ເນາະ ລົດເພິ່ນກະບໍ່ໄດ້ໃຊ້ງານຕັ້ງແຕ່ມື້ວານເນາະພີ່ນ້ອງ. ສະບາຍດີຕອນທ່ຽງໆ. ສະບາຍດີ. ເປັນຈັ່ງໃດລົດເພຕັ້ງແຕ່ວານນີ້ເນາະ? ແມ່ນແຫຼະ ລົດເພແຕ່ວານນີ້. ເຫດຜົນສາເຫດເປັນຫຍັງ? ຍ້ອນປ້ຳແຢັກມັນຕາຍ. ປ້ຳແຢັກ ນ້ຳເຂົ້າປ້ຳແຢັກມັນ. ປ້ຳແຢັກ ກໍຄືປ້ຳສົ່ງນ້ຳມັນນີ້ບໍ່? ແມ່ນແຫຼະ. ປ້ຳຕິກເນາະ. ແມ່ນ ຖ້າເປັນພາສາໄທເອີ້ນແມ່ນບໍ່? ຕົວທີ່ດູດນ້ຳມັນຫັ້ນລະວະ. ແມ່ນແຫຼະ. ນ້ຳເຂົ້າໄປຕັນເນາະ. ແມ່ນ. ປ່ຽນໃໝ່ບໍ່ ຫຼືລ້າງ? ປ່ຽນໃໝ່ ລ້າງບໍ່ໄດ້. ຕົວໃດນະ? ຕົວນີ້ບໍ່? ຕົວນີ້ນະ. ອໍ ໄດ້ບໍ່? ເຈົ້າບໍ່? ຄືປ່ຽນໃໝ່ເນາະ. ແມ່ນ. ຖ້າແມ່ນແລ້ວແຫຼະ ຄັນເພິ່ນບໍ່ອັນ ອ້າຍ ຄັນລົດເພິ່ນບໍ່ຟັງເນາະພີ່ນ້ອງ. ພາກັນນອນນີ້ບໍ່ຄືນນີ້? ແມ່ນແລ້ວ ນອນ. ປາໂທ້ ພີ່ນ້ອງ ເຮັດຕູບນອນອັນນີ້ເລີຍ. ຊີວິດຕ້ອງສູ້ເພິ່ນວ່າ ນອນອັນນີ້ເລີຍນະພີ່ນ້ອງ ຕຸ້ມໂຮມເພີ່ມ. ກິນຫຍັງອັນນັ້ນ? ເກັບມະນາວ ເກັບມະນາວ ສອງສາມໂຕ. ສະບາຍດີ. ສະບາຍດີ. ຂຽດໝາກນາວ ຂຽດໝາກນາວຍາມນີ້ຈະອອກແລ້ວພີ່ນ້ອງ. ຫຼາຍໆຄົນກໍຊິບໍ່ເຂົ້າໃຈຄຳວ່າຂຽດໝາກນາວຄືອີ່ຫຍັງ. ຂຽດໝາກນາວທີ່ມັນຂົມໆນະ ບາງຄົນກໍມັກເນາະ. ໂດຍ. ແມ່ນບໍ່? ແມ່ນນະ ໄປແລ້ວຄັບ ມັນບໍ່ພໍໄດ້. ແກງຂຽດໝາກນາວ ພີ່ນ້ອງເອີຍ. ລູກເຕົ້າໄປໃສເບິດແລ້ວ? ໄດ້ໄປປູກຜັກ. ປູກຜັກບໍ່? ລູກຊາຍກັບລູກໃພ້ ສະຫວັດດີຕອນບ່າຍໆ. ພາກັນເຮັດຫຍັງແດ່? ເຮັດອັນນັ້ນ ນານໄປຕົວ ເຮັດນານຜັກ ປູກຜັກ. ໂຍດໃສ່ຜັກ. ປູກຜັກ ປູກແຕງ. ໝາກເຜັດເນາະພີ່ນ້ອງ ສາລະພັດແລ້ວເພິ່ນປູກເນາະ. ໂອ້ ຖືວ່າປູກໃນບ່ອນໂນນໆນີ້ເໝາະສົມຢູ່ໝາກເຜັດ. ດີແຕ່ວ່າມື້ນີ້ຝົນບໍ່ຕົກເນາະພີ່ນ້ອງ ກໍຖືວ່າຢູ່ໄດ້ຢູ່. ຖ້າຖືກຝົນຕົກນະ ໂອ້ ຄິດງໍໄດ້ປຽກໄປແລ້ວເພິ່ນເນາະ. ເຊິ່ງເຮືອນຊານເພິ່ນກະຍັງບໍ່ທັນໄດ້ອັນຕໍ່ເຕີມພີ່ນ້ອງ. ພຸ້ນແຫຼະ ແລ້ວອັນເຈາະນ້ຳສ້າງບາດານ ພຸ້ນລະຊິມີການຕໍ່ເຕີມ. ສະບາຍດີຊ່າງ. ເຈົ້າ ສະບາຍ. ໄປແປງລົດໃຫ້ເຂົາເຈົ້າ. ບໍ່ໄດ້ເຮັດວຽກແຕ່ວານນີ້ຫວາ? ແມ່ນລະ ເພິ່ນບໍ່ໄດ້ເຮັດວຽກ. ມາຫາຂ້ອຍເຊົ້ານີ້ ແຕ່ວ່າມາຫາແຕ່ວານນີ້ ແລ້ວແຕ່ວານນີ້ກໍມາຫາຂ້ອຍແຕ່ວານນີ້. ອ້າວ ແລ້ວເພິ່ນໄປຫາຜູ້ໃດສະວານນີ້? ໄປຫາຫານຢູ່ທາງໃຕ້. ເອີ. ລາວມາຫາຂ້ອຍແຕ່ວານນີ້ ແລ້ວແຕ່ວານນີ້. ກາຍວ່າແລ້ວ. ແລ້ວເຂົາເຮັດບໍ່ໄດ້ບໍ່ ຮ້ານໂຕນັ້ນ? ເຮັດບໍ່ໄດ້ ແລ້ວເຂົາໄປຫາເຮົາ. ລືມມາຈື່ແລ້ວ ອ້າວ ຫຼານເອງນີ້ ລືມແລ້ວ. ລາວຫາກະຈື່ ລາວຫາກະຈື່ວ່າອັນຢູ່ໄກນີ້ຫຼານນີ້. ສາເຫດກໍຄືຍັງປ້ຳຕິກບໍ່ ເຂົາເອີ້ນ? ປ້ຳຕິກມັນອັນນັ້ນ ມັນບໍ່ສົ່ງນ້ຳມັນບໍ່? ມັນບໍ່ດູດນ້ຳມັນຂຶ້ນມາ. ອໍ ແລ້ວກໍມັນເຮັດໃຫ້ເຄື່ອງມັນຟິວ. ກໍຄືວ່າງ່າຍໆ ຄືປ້ຳເສຍເນາະ ປ້ຳຕິກເສຍ. ແມ່ນ ຈິງໆ ເຄື່ອງຍົນຍັງຄືເກົ່າເນາະ. ຄືເກົ່າ. ແລ້ວມີແຕ່ປ່ຽນນ້ຳມັນ ປ່ຽນຕົວປ້ຳຕົວນີ້ບໍ່? ເອີ ນີ້ຂ້ອຍເອົາຂອງວີໂກ້ໃສ່ນີ້. ເອີ ແລ້ວຂ້ອຍເອົາປ້ຳຕິກຂອງວີໂກ້ ລົດວີໂກ້ໃສ່. ຂອງມັນເອງ ແລ້ວມັນເປື້ອນແຮງ ແລ້ວມັນຟິວແຮງ ແລ້ວບໍ່ໄດ້. ແມ່ນ ຕ້ອງປ່ຽນໃໝ່. ເອົາຂອງວີໂກ້ແຊມ ອັນນັ້ນລົດວີໂກ້ເຮົາໃສ່. ຖືວ່າໃຊ້ງານໄດ້ປົກກະຕິເນາະ. ມີແຕ່ຊິແປງທໍ່ໜ້ອຍໜຶ່ງ. ທໍ່ມັນ ມັນດູດໄດ້ແລ້ວ ທໍ່ມັນແຂງ. ແພງບໍ່ ເຂົາເປັນມືໜຶ່ງ? ເອີ ເປັນມືໜຶ່ງນີ້ປະມານ 1800 1800 ບາດ. ກໍບໍ່ແພງເນາະ. ບໍ່ແພງ ທຳມະດາ. ຄິດວ່າເປັນ 5 6 7 ພັນບໍ່? ບໍ່ຮອດ. ຫຼືວ່າແລ້ວແຕ່ຍີ່ຫໍ້ບໍ່? ໜ້າຈະບໍ່ຮອດດອກເນາະ. ສ່ຳນັ້ນແຫຼະ. 1800 ຫຼືເຕັມ ແຄ່ມັນເປັນມໍເຕີດູດນ້ຳມັນຫັ້ນນະ. ແມ່ນແຫຼະ ແມ່ນ ແມ່ນລູກເອີ ເປັນປ້ຳເນາະ. ປ້ຳນ້ຳ ຄືປ້ຳອັນນັ້ນລົດໄຖເນາະ. ແຕ່ວ່າໂຕນີ້ມັນຊິມີເຊັນເຊີເດ້ນີ້. ເອີ ໂຕນີ້ເຊັນເຊີ. ໃສ່ເຊັນເຊີພວກລົດອັນນັ້ນມັນຊິຕວດໄດ້. ແມ່ນ ເອີ ຫຍັງ ມັນມີຂີ້ຝຸ່ນຫຼືຫຍັງ ມັນຊິຂຶ້ນໄປຫາ ໄປເຕືອນໃນໜ້າປົກຫັ້ນ. ໂຕນີ້ຄັນ ແຕ່ນີ້ເຮົາ ມັນເປື້ອນ ອັນນີ້ໃສ່ໄປພໍໄດ້ມັນດູດ. ເລື່ອງນ້ຳມັນເນາະ ເຕີມນ້ຳມັນແບບ ມັນ ນ້ຳມັນມີແຕ່ຂີ້ຝຸ່ນ ມີແຕ່ຂີ້ຝຸ່ນ. ໄປໃສ່ລະຂອງອັນນັ້ນ ຂອງລາວເອງ ມັນ ລາວຖິ້ມແລ້ວບໍ່? ເປື້ອນແຮງບໍ່? ມັນເປື້ອນແຮງ ເປື້ອນໂຕນີ້ ຕ່າງນະກັບໂຕນີ້ຂອງຈັກ. ໃສ່ໄຟຄືກັນບໍ່? ໃສ່ໄດ້ເນາະ. ບໍ່ໃສ່ເລີຍ. ບໍ່ໃສ່ບໍ່ໂຕນີ້? ມັນບໍ່ມີພວກເຊັນເຊີ ເທົ່ານີ້ມັນບໍ່ມີ. ແລະມັນເຮັດໄດ້ຊັ້ນ? ມັນໃຊ້ຫຍັງຈະດູດ? ລະບົບດູດທຳມະດາ. ດູດທຳມະດາ. ດູດ. ອໍ ໂຕນີ້ປັ່ນເອົາ ດູດເອົາ. ເອີ ເອີ ນັ້ນເລີຍນະ. ໃສ່ໂຕນີ້ຊ່ວຍໝໍ້ນັ້ນ ໝໍ້ນີ້ດູດຊ່ອຍໄປສົ່ງໃຫ້ໝໍ້ປ້ຳໃຫຍ່ຫັ້ນ. ເອີ ປ້ຳໂຕນີ້ສົ່ງໄປພຸ້ນ. ກໍແມ່ນແລ້ວແຫຼະເນາະພີ່ນ້ອງ. ລາວມາຫາຂ້ອຍແຕ່ວານນີ້ ລາວແລ້ວແຕ່ວານນີ້ແລ້ວເຈົ້າ. ເອີ ແກ້ໄຂໃຫ້ລາວໄດ້. ສະບາຍດີບ່າວ. ເປັນໄດ້ນອນຫຼັບບໍ່ຄືນນີ້? ໄດ້ນອນຫຼັບຢູ່. ຫຼັບຢູ່ບໍ່? ນອນອັນນີ້ເລີຍເນາະ. ແມ່ນ. ໂອ້ໂທ້ ເຄີຍນອນຄ້າງຄືນແບບນີ້ມາກ່ອນຢູ່ບໍ່? ບາງທີກໍເຄີຍເປັນບາງບ່ອນ. ບາງບ່ອນບໍ່? ແມ່ນ. ແບບນອນໃນດິນເລີຍເນາະ? ບໍ່ ສ່ວນຫຼາຍກໍນອນໃນເຮືອນ. ໃນເຮືອນ. ຄັ້ງແລກບໍ່ທີ່ນອນໃນຕູບແບບນີ້? ແມ່ນ. ຄັ້ງແລກ. ຊີວິດຕ້ອງສູ້ເນາະ. ແມ່ນ. ນອນໃນດິນກິນໃນຫຍ້າພີ່ນ້ອງເອີຍ ບໍ່ວ່າໃຜກໍຕ້ອງສູ້. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ເມນູຫຍັງຕອນເຊົ້າ? ຕອນເຊົ້າ ທອດໄຂ່ກັບປອງປາ. ເຈາະໄດ້ຈັກແມັດລະຕອນນີ້? 9 ແມັດ. ເຮົາກໍໄດ້ 9 ແມັດພີ່ນ້ອງ. ອໍ ຖ້າແມ່ນວ່າລົດແປງໄດ້ນີ້ກໍ 5 6 ໂມງພຸ້ນແລ້ວມັນເນາະ. ລົດບໍ່ເພແລ້ວແຕ່ວ່າ ລົດເກີດບັນຫາ. ເອົາ ດຽວໄປເບິ່ງກ່ອນພີ່ນ້ອງ. ຫາກໍໄດ້ 9 ແມັດເພິ່ນວ່າ. ເອີ ເອົາ ຈິກກໍໄດ້ນີ້ ປະເລີຍ. ຈະເອົາໄຟຫຼົ່ນກໍໄດ້ ເປັນຫຍັງດອກ ນ້ຳມັນຕົວນີ້ ບໍ່ຢ້ານ ໃຫ້ດອກກະສຸນມັນນະ ກະສັງ ຈິກແລ້ວນະ ເອົາຜ້າຫັ້ນ ຜ້າຫັ້ນ ຫຼົ່ນໂລດ ບໍ່ ເປັນຫຍັງ ຂ້ອຍ ໄໝ້ໄດ໋ ບໍ່ ອັນນັ້ນບໍ່ເປັນຫຍັງຄືກັນເດ້ ຄ່ອຍໆ ເອີ ເຢາະ ໄປ ຈຶກມື ຈຶກມືໄດ້ລະ ເອີ ເຢາະ ແຕ່ເພນບໍ່ວານນີ້ ຊ່ວງ 11 12 ໂມງພຸ້ນລະ ເອີ ຮອດບ່າຍ 1 ໂມງພຸ້ນລະ ຄັນມາຫາຂ້ອຍແລ້ວແຕ່ວານນີ້ ຂ້ອຍວ່າລືມ ວ່າລືມຫຼານເອງ ໄປອັນນັ້ນບັກໜາວກໍມັນເລີຍລາຂ້ອຍຈົນ ໄປຫາຜູ້ເປີດຮ້ານໃໝ່ນັ້ນບໍ່? ຮ້ານພຸ້ນສຸດທາງໄປນາທອງ ເພາະວ່າບໍ່ເປັນບໍ່? ຮະ? ທີ່ລາວວ່າລາວເປັນຊ່າງຍົນມາແຕ່ໄທນະບໍ່? ພໍ່ຄຳແກ້ວ ບໍ່ ຕົວນັ້ນ ບໍ່ ມັນ ບໍ່ໄດ້ຫາຜູ້ນັ້ນບໍ່ ຫຼືຜູ້ໃດ? ອັນນີ້ກໍຮຽບຮ້ອຍເລີຍ ໄດ້ມາລົດໃຫຍ່ຢ່າງໜຶ່ງ ຜູ້ນີ້ແຫຼະ ຮັບປະກັນຊານເກົ່າເລີຍ ນັບແຕ່ລົດຕູ້ລົດຫຍັງຮຽບຮ້ອຍ. ນີ້ໄປໂລດ ສາກໄປໃສມື້ເຊົ້ານີ້ ເມື່ອວານ ໄປ ບໍ່ໄດ້ໄປຫາ ເຊິ່ງກະໄດ້ຟັງເລື່ອງລາວທີ່ຊາວບ້ານເລົ່າໃຫ້ຟັງ ກະຖືວ່າໜ້າສົງສານເພິ່ນຫຼາຍໆ ພີ່ນ້ອງເອີຍ ເພາະວ່າທາງເພິ່ນນີ້ຕະລ່ອນຕະລ່ອນໄປຫາທີ່ຢູ່ບ່ອນໃໝ່ວ່າຊັ້ນຊະ. ທີ່ຢູ່ທີ່ບ່ອນເພິ່ນຢູ່ນະ ອັນນີ້ຄ້າຍໆແບບວ່າເຂົາກໍບໍ່ຢາກໃຫ້ຢູ່ເນາະ. ໂດຍ ເພິ່ນຢູ່ເຫິງຫັ້ນນະພີ່ນ້ອງ ເພິ່ນກໍເລີຍໄປຫາຂໍສອງສາມບ່ອນຜູ້ໃດ. ໂດຍ ບ່າວພອນໄດ້ຍິນຂ່າວວ່າທາງເຮືອນນ້ອງເບີຍອ້າຍແກ້ວ ເພິ່ນກໍເຄີຍໄປຂໍຢູ່ລະ. ໂດຍ ແລ້ວເພິ່ນກໍບໍ່ໄດ້ໄປຢູ່ ແລ້ວກໍທາງໃນກາງບ້ານ ໃນບ່ອນສວນໃນກາງບ້ານ ກໍເພິ່ນກໍໄປຂໍຢູ່. ໂດຍ ແຕ່ກໍ ໂດຍ ກໍບໍ່ໄດ້ອີ່ຫຍັງປະມານນີ້. ຈັກເທື່ອຈະໄປຫາບ່ອນຢູ່? ສາມເທື່ອ. ສາມເທື່ອ. ໂດຍ ກໍບໍ່ໄດ້. ບໍ່ໄດ້. ເຊິ່ງກໍໜ້າເຫັນໃຈເນາະ. ໂດຍ ໂດຍ ກໍຈົນວ່າໄດ້ມາພໍ້ທາງຊຸມເຮົາ. ໂດຍ ໂດຍ ແລ້ວກໍຈັ່ງມີຜູ້ໃຫຍ່ໃຈດີ ໂດຍ ຍື່ນມືເຂົ້າມາຊ່ອຍ. ໂດຍ ຈັ່ງໃດກໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີຫຼາຍໆເນາະ. ໂດຍ ຢາກໄຫ້ບໍ່? ບໍ່. ວ່າຢາກ ຕື່ນຕັນເນາະ. ກະຫວ່າງຂ້ອຍຢູ່ຫວ່າງຫັ້ນແຮງ ຂ້ອຍປາກບໍ່ຢາກອອກເລີຍ. ຂ້ອຍບໍ່ມີດິນ ຂ້ອຍກໍອຸກ ຈົນຂ້ອຍອຸກ. ອຸກ ພີ່ນ້ອງເອີຍ. ໂດຍ ຊິເຮັດແນວໃດກໍຂ້ອຍອຸກ. ໄດ້ເຫັນຊາວບ້ານເລົ່າໃຫ້ຟັງວ່າ ເພິ່ນອີ່ຫຼີອະຫຼໍ ແບບໄປຫາເລາະຫາບ່ອນຢູ່ບ່ອນຫັ້ນບ່ອນນີ້ ເຂົາກໍບໍ່ໃຫ້ຢູ່ແລ້ວເນາະ. ບາງທີເພິ່ນ ໂດຍ ເພິ່ນກໍບໍ່ມີພື້ນທີ່ຫຼາຍ ບາງທ່ານບາງຄົນກໍໄດ້. ໂດຍ ໂອ້ ຈັ່ງໃດກໍຂອບບຸນຂອບຄຸນຜູ້ໃຈດີຫຼາຍໆເນາະ. ແລະໃນທີ່ສຸດກໍໄດ້ດິນຂອງຕົວເອງ. ໂດຍ ຄວາມຮູ້ສຶກຕອນນີ້ແບບສ່ຳໃດ ຄິດວ່າ? ດີໃຈ ແຮງອີ່ຫຼີອະຫຼໍເນາະ. ໂດຍ ສ່ຳຖືກເລກເນາະ. ວ່າດີໃຈຫຼາຍໆ ວ່າດີໃຈແຮງໆ ວ່າໄດ້ດິນຕົວເອງ. ບັດນີ້ບໍ່ຢ້ານໃຜຖືກໄລ່ແລ້ວ ບໍ່ຢ້ານໃຜວ່າແລ້ວເນາະ. ໂດຍ ບໍ່ຢ້ານໃຜວ່າ ບໍ່ຢ້ານ ບໍ່ມີໃຜເວົ້າໃຫ້ເຮົາເນາະ. ໂດຍ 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 ບໍ່ຢ້ານໃຜແຫຼະ ໃຜຊິໄປຢ້ານ ກໍຢູ່ດິນກໍດິນຕົວເອງ. ຄັກແລ້ວຊະ. ໂດຍ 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 ສະນັ້ນແລ້ວກໍຕ້ອງ ບາງຕອນຂ້ອຍຢູ່ ປູກຜັກປູກຫຍັງເດີ ໄດ້ແຫຼະ. ໂດຍ ໂດຍ ພໍໄດ້ຊ່ວຍຄອບຄົວ. ຂ້ອຍຢູ່ໃນຫັ້ນກໍຂ້ອຍອຸກໃຈ. ຕອນນີ້ນະ ເງິນນຳຊ່ອງບ່າວພອນກໍຍັງເຫຼືອຢູ່ 1.7 ລ້ານນະ ເຫຼືອຊື້ທີ່ດິນນະ. ໂດຍ ໂດຍ ລ້ານເຈັດນີ້ ບ່າວພອນວ່າຊິເອົາອັນນີ້ ເອົາໄປເຮັດຫຼັກຮົ້ວ. ໂດຍ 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 ກໍດີແລ້ວ ແຮງດີໃຈ. ຢາກໄດ້ຫຼັກຮົ້ວປະມານ ດຽວຂ້ອຍຊິສັ່ງຫຼັກຮົ້ວມາ. ໂດຍ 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 ລ້ານເຈັດ. ໂດຍ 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 ແລ້ວກໍຖ້າວ່າເຫຼືອຈາກຊື້ຫຼັກຮົ້ວນີ້ກໍຊິໄດ້ ຟັງເບິ່ງກ່ອນ ຊິເອົານຳໝາກຈັບ ບາງທີກໍໄດ້ ຖ້າວ່າເງິນບໍ່ພໍ ຖ້າເງິນພໍເນາະ ຖ້າເງິນພໍກໍຊິໄດ້ ໜ້າຈະບໍ່ພໍດອກ ເພາະວ່າອັນນ່າ ຕາໜ່າງນະ ກໍໜຶ່ງມັນກໍຕົກຢູ່ເທົ່າໃດ 7-8 ແສນນະພີ່ນ້ອງ. ໂດຍ ເຮືອນເຈົ້ານີ້ລະດັບຫ້າຫົກກໍ ບໍ່ຈັກ ກໍໜຶ່ງກໍ 15 ແມັດ ປະມານຈັກກໍລະ ບາງທີກໍຊິເອົານຳໝາກຈັບ ຟັງເບິ່ງ ຖ້າຊື້ຫຼັກຮົ້ວມານີ້. ໂດຍ ໂດຍ ບໍ່ໄດ້ ໄດ້ຫຼັກຮົ້ວມາແລ້ວ ຝັງໜິ່ງຜຽກ ຊື້ຜຽກມາໃຫ້ຝັງ. ໂດຍ ຊິເອົາຫຼັກໄມ້ດີໆ ຊິສັ່ງ ໂດຍ ຊິສັ່ງເຂົາເຈົ້າ ຫຼືວ່າແຖວນີ້ເຈົ້າມີບ່ອນສັ່ງບໍ່ ຫຼັກຮົ້ວ ຫຼັກຮົ້ວ? ມີຢູ່ດອກບ່ອນສັ່ງ ພໍ່ບວຍກໍມີ ກໍຄົນກິນ ມັນຍາກ. ສັ່ງຄົນທີ່ເຂົ້າໃຈເຮັດຫັ້ນນະ ຈັກ 30-40 ຫຼັກ ມາແລ້ວກໍໜິ່ງຜຽກຈົບດີ ເຮັດປະຕູທາງເຂົ້າ ທາງນີ້ບໍ່ຊິເຮັດເຂົ້າ? ໂດຍ ທາງນີ້ແຫຼະ ຊິເຮັດປະຕູ. ຊິແຕ່ຫຼຸບເນາະ ທາງເຂົ້າ. ໂດຍ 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 ເຫຼືອຢູ່ 1.7 ລ້ານເນາະພີ່ນ້ອງ ເຫຼືອຈາກຊື້ທີ່ດິນກໍເອົາໄວ້ຊື້ຫຼັກຮົ້ວໃຫ້ເພິ່ນນັ້ນແຫຼະ. ໂດຍ ໂດຍ ຫຼັກຮົ້ວ ຖ້າວ່າມີງົບເຂົ້າມາກໍຢາກໄດ້ຕາໜ່າງພຸ້ນແຫຼະໃຫ້ເພິ່ນເນາະພີ່ນ້ອງ. ໂດຍ ໂດຍ. ສ່ວນເຮືອນຂອງເພິ່ນກໍ ສັງກະສີກໍຊື້ມາແລ້ວ ທາງບໍ່ຫຼ້າເພິ່ນ ແລ້ວກໍຊິເຮັດໄມ້ເສັ້ນເປັນບາງໂຕເນາະ. ໂດຍ ໄດ້ແໜ້ນໜາກວ່າເກົ່າ. ຂ້ອຍກໍດີໃຈ ດີໃຈຕະຫຼອດ ເພາະວ່າຂ້ອຍວິດແຕ່ຫັ້ນ ຂ້ອຍກໍດີໃຈ ວ່າ ໂອ້ຍ ຂ້ອຍເຮັດແນວໃດກໍຍັງຂ້ອຍອຸກຢູ່ ອຸກບໍ່ມີດິນ. ບໍ່ໜ້າແຫຼະເນາະ ພີ່ນ້ອງ ຈັ່ງວ່າໄດ້ດິນປຶບ ແລ້ວກໍພາກັນມາບຸກເບີກກຸ້ນໆ ແລ້ວກໍຍ້າຍກະທັນຫັນເລີຍ. ໂດຍ ໂດຍ. ເອົາຫັ້ນ ຜົວກໍວ່າ ເປັນຫຍັງເຈົ້າໄຫ້ ໄຫ້ເຮັດຫຍັງ? ຂ້ອຍໄຫ້ວ່າເສຍດາຍບໍ່ມີບ່ອນຢູ່ ຂອງຂ້ອຍເອົາ ຜົວກໍເອົາຊື່ໆ ແຕ່ວ່າເຈົ້າຫັ້ນ ເຈົ້າໜີເສຍ ເຈົ້າປະເສຍຂ້ອຍຫັ້ນ ຂ້ອຍກໍຫຍຸ້ງຍາກແຫຼະຕອນນີ້. ຂ້ອຍກໍເລີຍເວົ້າຜົວຂ້ອຍ ໂອ້ ວ່າຊິເຮັດແນວໃດເຮີ້ຍ ຂ້ອຍກໍບໍ່ມີປັນຍາ ຢາກຫາເງິນຫາຄຳ ເຮັດແນວໃດ? ຂ້ອຍກໍໄຫ້ ອັນນີ້ຂ້ອຍກໍດີໃຈແລ້ວ ດີໃຈແລ້ວ ບໍ່ອຶດອັດແລ້ວ ອັນນີ້ບໍ່ໄດ້ອຶດອັດ ຢາກປູກຜັກກໍປູກ ມີດິນຕົວເອງ. ແຕ່ກີ້ບໍ່ກ້າປູກເດ້ເນາະ. ແຕ່ກີ້ບໍ່ກ້າປູກ ລາວຮ້າຍ. ອໍ ຊ່ອຍກັນປູກຜັກເນາະ. ໂດຍ. ແຊວໆ ກະໂຕນີ້ ໂຕຫຼັກຄົວນ້ອຍໆນີ້ ຊິເອົາໄວ້ເຮັດສວນເນາະ. ໂດຍ. ຖ້າຫຼັກໃຫຍ່ເດີ. ໂດຍ ໂດຍ. ຂ້ອຍຍັງຊິສັ່ງມາຢູ່. ໂດຍ. ຈັກຊິສັ່ງນຳຜູ້ໃດເນາະ ຫຼັກຄົວເນາະພີ່ນ້ອງ. ໃຫ້ຫຼັກ 30 ພໍໄດ້ເພິ່ນເປັນຫຼັກຄົວ. ເພາະວ່າເຮົາອັນນີ້ບໍ່ຮອດເນາະ ພຽງ ຍິງຕາມພຽກ ເນາະ. ກໍໃຫ້ມັນຕົງໆຕາມພຽກ ດຽວມື້ຝັງມື້ຫຍັງກໍຊິມາແນະນຳດອກ. ໂດຍ. ເປັນໄດ້ກິນເຂົ້າແລ້ວ? ກິນແລ້ວ. ແກງຂຽດໝາກນາວບໍ່? ໂດຍ. ຜາກໍໜ້າຈະພໍແລ້ວເນາະ ຜາເນາະ. ໂດຍ ພໍແລ້ວ. ເອົາ ດຽວຂ້ອຍໄປເບິ່ງທາງນ້ອງປຸ້ຍ ອັນເພິ່ນປູກຜັກກ່ອນເດີ. ໂດຍ. ມາ ມາອີກກ່ອນ. ຕາມມັນຕຽວ. ງາມຢູ່ດອກ ບ່ອນຫົວໂຟນນີ້. ໃນຟົງໃນຜັກມີເບິດແລ້ວບໍ່? ຮະ? ຍັງ. ບໍ່ຫຼ້າບໍ່ຊິຊື້ມາໃຫ້ ຫຼືວ່າຍັງບໍ່ທັນມີໃຜຊື້? ຍັງບໍ່ທັນໄດ້ມີ. ຖ້າບໍ່ມີຂ້ອຍຊິຊື້ມາໃຫ້ ດຽວຊິຖາມເບິ່ງທີມງານກ່ອນ ຢ້ານວ່າເພິ່ນມີຊື້ ກໍຊິເອົາເງິນໂຕທີ່ເຫຼືອນີ້ແບ່ງຊື້ໃຫ້ເພິ່ນ ໃນຜັກ ພວກໝາກຕົງໝາກແຕງໝາກຖົ່ວ. ເຈົ້າຢາກປູກຫຍັງແດ່? ຂ້ອຍຢາກປູກໝາກຖົ່ວກັບໝາກແຕງ. ໝາກຖົ່ວກັບໝາກແຕງ. ກາ ຜັກກວາງຕຸ້ງກວາງຕິງລວກກິນເນາະ. ໂດຍ. ປູກໄດ້ຢູ່ກວາງຕຸ້ງ ແຕ່ວ່າຍັງບໍ່ທັນໄດ້ມີອັນທາງທີມງານເອີ່ຍບໍ່? ຍັງ. ວ່າຊິຊື້ໃນຜັກນະຫຍັງ ມີແຕ່ເຈົ້າເຮັດນາໂລດຊະ ດຽວມາມື້ໜ້າຂ້ອຍຊິຊື້ໝາກແຕງ ໝາກຖົ່ວ ໝາກຄົງ ໝາກເຂືອ ນີ້ປູກສຸດພີ້ ຄັກຢູ່. ວ່າຫັ້ນຍັງບໍ່ທັນໄດ້ໄດ້ ຄົນກໍຍັງບໍ່ມີ ຍັງວ່າບໍ່ທັນໄປຂໍນຳເຂົາ. ຍັງອ່ອນຢູ່ດິນນີ້ ເພາະວ່າຝົນເຮົາກໍເຊົາຕົກໝ່ອງໃດນີ້ ຖ້າເປັນຍາມເດືອນ 4 ເດືອນ 5 ນະ ຂຸດບໍ່ເຂົ້າເດ້ນີ້. ມັນເປັນດິນດາກເດ້. ປຶ້ງໆເດ້. ຂີ້ກະເດືອນບໍ່? ຂີ້ໂກະ. ອ່ະ ໄປເບິ່ງກ່ອນພີ່ນ້ອງ ໜ້າຈະໄດ້ລະບັດນີ້. ເພິ່ນຊື້ສາຍສົ່ງນ້ຳມັນມາໃໝ່. ບໍ່ຢ້ານມັນໄໝ້ບໍ່? ນ້ຳມັນອັນນີ້ເປັນຫຍັງກັບນ້ຳມັນລົດຈັກ. ສັ່ງຢ້ານ ບໍ່ໄດ້ສັ່ງຢ້ານເນາະ ບຸບໄປແລ້ວ. ໄດ້ແລ້ວຕິເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມຕອນ EP ຕໍ່ໄປ.